ຮ່າງກາຍຂອງຄົນເຮົານີ້ປຽບເໝືອນສິ່ງທີ່ເຮົາຢືມຄົນອື່ນມາເນາະ ມາຢູ່ໃນໂລກນີ້ ແລະ ເມື່ອເຮົາຢືມສິ່ງຂອງຈາກຄົນອື່ນນັ້ນ ເຮົາຈະເຮັດແບບໃດເພື່ອເຮົາຈະໃຊ້ປະໂຫຍດຈາກສິ່ງຂອງນັ້ນໃຫ້ເກີດປະໂຫຍດສູງສຸດ ຫຼື ໃຫ້ຫຼາຍທີ່ສຸດ ກ່ອນທີ່ເຮົານີ້ຈະຕ້ອງໄດ້ສົ່ງຄືນໃຫ້ກັບເຂົາເຈົ້າ ກໍຄືຕອນທີ່ເຮົາຕາຍນັ້ນ. ສະນັ້ນເຮົາຈົ່ງຄິດ ແລະ ໄຕ່ຕອງກັບຕົວເອງຕະຫຼອດວ່າ ຮ່າງກາຍຂອງຄົນເຮົານີ້ ເຫື່ອແຮງທີ່ເຮົາມີຢູ່ ສະຕິປັນຍາທີ່ເຮົາມີຢູ່ນີ້ ເຮົາໄດ້ສ້າງປະໂຫຍດຫຍັງໃຫ້ກັບສັງຄົມລະບໍ່? ເຮົາໄດ້ເຮັດຫຍັງທີ່ເປັນຄວາມຝັນຂອງເຮົາລະບໍ່ເນາະ ກ່ອນທີ່ເຮົາຈະຕາຍໄປໂດຍທີ່ບໍ່ໄດ້ເຮັດແມ່ນຫຍັງເລີຍ. ສະບາຍດີທຸກຄົນເນາະ ແລະ ມື້ນີ້ພວກເຮົາຈະມາເວົ້າເຖິງຄວາມຢ້ານເຈັດຢ່າງທີ່ເຮັດໃຫ້ຊີວິດຂອງຄົນເຮົານີ້ບໍ່ສາມາດກ້າວໜ້າໄດ້. ສະນັ້ນຄວາມຢ້ານເຈັດຢ່າງນີ້ ຖ້າວ່າຜູ້ໃດເນາະທີ່ບໍ່ສາມາດຄວບຄຸມມັນໄດ້ ຫຼື ບໍ່ສາມາດທີ່ຈະຈັດການກັບມັນໄດ້ນີ້ ບໍ່ວ່າຈະເຮັດແມ່ນຫຍັງເນາະ ມັນຈະເຮັດໃຫ້ພວກເຮົານີ້ບໍ່ມີທາງເນາະທີ່ຈະເຮັດຈົນໄປເຖິງຝັ່ງ ຫຼືວ່າເຮັດຈົນປະສົບຜົນສຳເລັດໄດ້. ສະນັ້ນຄວາມຢ້ານທັງເຈັດຢ່າງນີ້ມີຫຍັງແດ່ ແລະ ເຮົາຕ້ອງຈັດການກັບມັນແບບໃດ ຫຼື ຕ້ອງແກ້ໄຂມັນແບບໃດ? ດຽວເຮົາໄປເບິ່ງພ້ອມໆກັນເລີຍ. ແລະ ຄວາມຢ້ານຂໍ້ທີໜຶ່ງເນາະ ກໍຄື poverty ຢ້ານທຸກ. ຂ້າພະເຈົ້າເຊື່ອວ່າເນາະ ສິ່ງທຳອິດທີ່ພວກເຮົາຄິດຢູ່ໃນຫົວເລີຍ ບໍ່ວ່າເຮົາຈະເຮັດແມ່ນຫຍັງ ພວກເຮົາຈະຄິດເຖິງເລື່ອງເງິນໆທອງໆກ່ອນວ່າ ເຮັດແບບນີ້ຈະໄດ້ເງິນບໍ່? ເຮັດແບບນີ້ຈະມີເງິນບໍ່? ເຮັດແບບນີ້ຈະມີກິນບໍ່? ສະນັ້ນການທີ່ເຮົາຄິດແບບນີ້ໝາຍຄວາມວ່າເຮົານະຢ້ານທຸກ ຢ້ານລຳບາກ ຢ້ານບໍ່ມີກິນ. ສະນັ້ນຄວາມຢ້ານໂຕນີ້ນີ້ຖືວ່າເປັນຄວາມຢ້ານທີ່ຈະເຂົ້າມາທຳອິດເລີຍ ທີ່ເຮັດໃຫ້ຜູ້ໃດຜູ້ໜຶ່ງນັ້ນບໍ່ກ້າທີ່ຈະປ່ຽນແປງຕົວເອງ. ຄືສຳລັບບາງຄົນນີ້ບໍ່ກ້າທີ່ຈະໃຊ້ມັນເພື່ອທີ່ຈະຍົກລະດັບຕົວເອງໃຫ້ກ້າວໜ້າຂຶ້ນ ເພາະວ່າອາດຈະຈຸດທີ່ເປັນຢູ່ນີ້ ມັນອາດຈະປອດໄພຢູ່ແລ້ວ ຫຼື ບໍ່ກ້າທີ່ຈະປ່ຽນແປງ ຍ້ອນວ່າບໍ່ມີຄວາມຮູ້ ຫຼືວ່າຍ້ອນວ່າບໍ່ມີຄວາມກ້າ ອີ່ຫຍັງກໍແລ້ວແຕ່ເນາະ. ສະນັ້ນຄວາມຢ້ານອັນທີໜຶ່ງນີ້ເນາະ ເລື່ອງຂອງການຢ້ານຄວາມທຸກນີ້ ວິທີທີ່ເຮົາຈະແກ້ໄຂກັບມັນເນາະ ສຳລັບຜູ້ທີ່ບໍ່ສາມາດທີ່ຈະຄວບຄຸມມັນໄດ້ນັ້ນ ສຳລັບຄວາມທຸກແລ້ວເນາະ ໃຫ້ທຸກຄົນເຂົ້າໃຈວ່າ ການທີ່ເຮົາຈະເຮັດຫຍັງກໍແລ້ວແຕ່ ຖ້າເຮົານະຢ້ານໄວ້ກ່ອນ ພຽງແຕ່ຄຳເວົ້າງ່າຍໆເນາະ ເຊັ່ນຕົວຢ່າງວ່າ ຂ້ອຍເຮັດວຽກກໍເພື່ອວ່າຂ້ອຍຈະບໍ່ທຸກ ກັບຂ້ອຍເຮັດວຽກກໍເພື່ອວ່າຂ້ອຍຈະມີຄວາມກ້າວໜ້າຂຶ້ນ, ຂ້ອຍຈະມີກິນ, ຂ້ອຍຈະເກັ່ງຂຶ້ນ, ຂ້ອຍຈະພັດທະນາຂຶ້ນ. ພຽງແຕ່ສອງຄຳຕອບສອງຢ່າງນີ້ກໍສະແດງໃຫ້ເຫັນທັດສະນະຄະຕິຂອງຜູ້ໃດຜູ້ໜຶ່ງໄດ້ແລ້ວວ່າ ການທີ່ເຮົາເຮັດບາງສິ່ງໄປນັ້ນ ເຮົາກຳລັງເບິ່ງໄປທີ່ຄວາມກ້າວໜ້າ ຫຼື ເຮົາກຳລັງເບິ່ງໄປທີ່ຄວາມຢ້ານວ່າ ເຮົາເຮັດໄປເພາະຢ້ານວ່າບໍ່ມີກິນ, ເຮົາເຮັດໄປເພາະວ່າຢ້ານທຸກ ຫຼື ເຮົາເຮັດໄປເພື່ອຄວາມພັດທະນາຕົວເອງ ເພື່ອທີ່ເຮົາຈະກ້າວໜ້າຂຶ້ນກວ່າເກົ່າ, ເກັ່ງຂຶ້ນກວ່າເກົ່າ. ສະນັ້ນການທີ່ຜູ້ໃດຜູ້ໜຶ່ງເນາະ ທີ່ມີຄວາມຢ້ານແບບນີ້ ສິ່ງທີ່ເຮົາຕ້ອງໄດ້ເຮັດເລີຍກໍຄື ປ່ຽນຄວາມຄິດໃໝ່ເນາະ, ພະຍາຍາມເບິ່ງທຸກຢ່າງໃຫ້ກາຍເປັນສິ່ງທີ່ບວກ, ເປັນສິ່ງທີ່ເປັນໄປໄດ້. ຖ້າວ່າຖາມຄືນວ່າ ການທີ່ເບິ່ງທຸກຢ່າງເປັນບວກແລ້ວມັນເຮັດໃຫ້ດີບໍ່? ພຽງແຕ່ຄິດບວກນີ້ ລອງກັບໄປເບິ່ງຫຼາຍໆຕົວຢ່າງເນາະ ກັບຂອງຜູ້ຄົນທີ່ເຂົາເຈົ້າຄິດບວກວ່າ ການພຽງແຕ່ຄິດບວກເທົ່ານັ້ນນີ້ ມັນສາມາດຊ່ວຍຫຍັງໄດ້ແດ່. ສະນັ້ນການທີ່ເຮົາຄິດກັບຕົວເອງຢູ່ຕະຫຼອດວ່າ ເຮົາທຸກ, ເຮົາບໍ່ສາມາດທີ່ຈະລວຍຄືກັບຄົນອື່ນໄດ້, ເຮົາບໍ່ສາມາດທີ່ຈະເຮັດໄດ້ຄືກັບຄົນອື່ນ ເພາະວ່າເຮົາມີຈຸດດ້ອຍ, ເພາະວ່າເຮົາມີຈຸດອີ່ຫຍັງກໍແລ້ວແຕ່, ຂໍ້ອ້າງອີ່ຫຍັງກໍແລ້ວແຕ່ທີ່ເຮົາຍົກມາ. ສະນັ້ນມັນເປັນພຽງທີ່ສິ່ງທີ່ເຮົາຍົກມາເພື່ອເຮັດໃຫ້ຕົວເອງນັ້ນບໍ່ກ້າທີ່ຈະປ່ຽນແປງຊື່ໆເນາະ. ສະນັ້ນ ພະຍາຍາມທີ່ຈະແກ້ໄຂຂໍ້ນີ້ໂດຍການປ່ຽນຄວາມຄິດທີ່ຈະວ່າເຮັດທຸກຢ່າງດ້ວຍຄວາມເປັນໄປໄດ້, ເຮັດທຸກຢ່າງດ້ວຍຄວາມທີ່ເຮົາສາມາດ, ເມື່ອຄົນອື່ນເຮັດໄດ້ ເຮົາກໍສາມາດເຮັດໄດ້ເຊັ່ນດຽວກັນເນາະ. ອັນນີ້ຄືຄວາມຢ້ານຂໍ້ທີໜຶ່ງ. ບັດນີ້ເຮົາມາຕໍ່ທີ່ຄວາມຢ້ານຂໍ້ທີສອງເນາະ ກໍຄື ຢ້ານຄົນຕຳໜິນິນທາ. ສຳລັບຄວາມຢ້ານຂໍ້ນີ້ນີ້ ເຊື່ອວ່າທຸກຄົນອາດຈະຄິດຢູ່ແລ້ວເນາະ ແລະ ໂດຍສະເພາະຜູ້ທີ່ເຮົາຢ້ານທີ່ສຸດກໍຄື ຍາດຕິພີ່ນ້ອງ, ຄົນໃກ້ຕົວ, ຄົນໃນຄອບຄົວ, ຜູ້ທີ່ຈະເອົາເລື່ອງເຮົາມາເວົ້າ ແລ້ວເອົາມາຕຳໜິນິນທາ. ຊຶ່ງຂ້າພະເຈົ້າເປັນຜູ້ໜຶ່ງເນາະ ທີ່ເວລາທີ່ຈະເຮັດແມ່ນຫຍັງ ແລະ ເວລາເຮົາໄປຂໍຄຳຄິດຄຳເຫັນ ຫຼືວ່າແມ້ແຕ່ຕອນທີ່ຍັງບໍ່ທັນຂໍຄຳຄິດຄຳເຫັນ ພຽງແຕ່ຄິດວ່າຈະເຮັດ ເຮົາກໍຢ້ານໄວ້ກ່ອນແລ້ວວ່າ ຜູ້ນີ້ຕ້ອງເວົ້າແບບນີ້ໃຫ້ເຮົາ, ຜູ້ນັ້ນຕ້ອງເວົ້າແບບນີ້ໃຫ້ເຮົາ. ນີ້ແຫຼະເປັນຄວາມຢ້ານໜຶ່ງທີ່ບໍ່ສາມາດເຮັດໃຫ້ເຮົານັ້ນກ້າລົງມືເຮັດອີ່ຫຍັງເລີຍ ຕັ້ງແຕ່ເລີ່ມເລີຍ. ສະນັ້ນການທີ່ເຮົາທຸກຄົນເນາະ ທີ່ຜູ້ໃດທີ່ຍັງມີຄວາມຢ້ານເລື່ອງຂອງການຢ້ານຄົນອື່ນຈະຄິດແບບໃດກັບເຮົາ ຫຼືຢ້ານຄົນອື່ນນັ້ນຕຳໜິນິນທາເຮົານັ້ນ ວິທີແກ້ງ່າຍໆເນາະ ກໍຄື ຄົນທຸກຄົນນີ້ມີຄວາມຝັນທີ່ຕ່າງກັນ, ຄົນທຸກຄົນນີ້ມີສິ່ງທີ່ຢາກເຮັດ, ມີຄວາມມັກເນາະ, ມີຄວາມສົນໃຈ, ມີຄວາມຮັກຕ່າງກັນ. ສະນັ້ນການຊິເຮັດແມ່ນຫຍັງກໍແລ້ວແຕ່ເນາະ, ສຳລັບຂ້າພະເຈົ້າແລ້ວ ຂ້າພະເຈົ້າຈະມີຄະຕິອັນໜຶ່ງເນາະ ທີ່ບອກຕົວເອງຢູ່ຕະຫຼອດ ກໍຄື ບໍ່ວ່າຈະເຮັດຫຍັງກໍແລ້ວແຕ່ ຢ່າຂໍອະນຸຍາດ ແຕ່ຈົ່ງຂໍໂທດເວລາທີ່ເຈົ້າເຮັດຜິດພາດມັນ. ສະນັ້ນການທີ່ເຈົ້າຢາກເຮັດແມ່ນຫຍັງກໍແລ້ວແຕ່ ລົງມືເຮັດມັນເລີຍ. ຂໍແຕ່ພຽງສິ່ງນັ້ນນັ້ນ ຢ່າເຮັດໃຫ້ຄົນອື່ນນັ້ນເດືອດຮ້ອນ, ຢ່າເຮັດຜິດຕໍ່ລະບຽບກົດໝາຍ, ເຮັດຜິດຕໍ່ສັງຄົມ, ເຮັດໄປໂລດເນາະ. ຖ້າເຈົ້າຄິດວ່າມັນເປັນສິ່ງທີ່ດີຕໍ່ກັບຕົວເອງ, ຕໍ່ກັບຄົນອື່ນ, ພຽງແຕ່ວ່າຄົນອື່ນນັ້ນອາດຈະເບິ່ງມັນໄປໃນທາງທີ່ລົບຈົນເກີນໄປ ວ່າມັນເປັນໄປບໍ່ໄດ້, ມັນອາດຈະອີ່ຫຍັງກໍແລ້ວແຕ່. ສະນັ້ນເມື່ອເຈົ້າຄິດວ່າເຈົ້າເຮັດໄດ້, ເຈົ້າລົງມືເຮັດມັນ. ຢ່າຟ້າວຂໍອະນຸຍາດໃຜເນາະ. ສະນັ້ນມີຄຳໜຶ່ງທີ່ຂ້າພະເຈົ້າມັກເວົ້າຢູ່ຕະຫຼອດກັບຕົວເອງ ກໍຄື ຈະເຮັດຫຍັງກໍແລ້ວແຕ່ ຄົນທີ່ຄວນລະມັດລະວັງທີ່ສຸດກໍຄືຄົນໃນຄອບຄົວ. ເຮົາບໍ່ຄວນຈະບອກໃຜເທື່ອ ຈົນກວ່າເຮົາຈະເຮັດມັນ, ເພາະວ່າຄວາມຄິດຂອງແຕ່ລະຄົນຕ່າງກັນ. ສະນັ້ນ ຖ້າເຈົ້າລົງມືເຮັດມັນແລ້ວ ທຸກຢ່າງມັນກະຈະຄ່ອຍໆດີຂຶ້ນມາເອງ. ສະນັ້ນສຳລັບຄວາມຢ້ານຂໍ້ນີ້ກໍຄື ຂໍແຕ່ໃຫ້ເຮົາລົງມືເຮັດມັນກ່ອນເນາະ, ຢ່າຟ້າວຄິດອີ່ຫຍັງໄປຫຼາຍເກີນໄປ, ເພາະວ່າເວລາທີ່ເຮົາຄິດໄປ ຈະບໍ່ມີຫຍັງດີຂຶ້ນເນາະ. ບໍ່ມີຜູ້ໃດຮູ້ວ່າມື້ອື່ນຈະເປັນແບບໃດ ຫຼືເວລາເຮົາເຮັດແລ້ວມັນຈະເປັນແບບໃດ. ມີແຕ່ຕ້ອງລົງມືເຮັດກ່ອນເທົ່ານັ້ນເນາະ ຈຶ່ງຈະຮູ້ວ່າມັນເປັນແບບໃດ. ສະນັ້ນ ເວລາທີ່ມີໄອເດຍ ຫຼືວ່າເວລາທີ່ຢາກເຮັດອີ່ຫຍັງກໍແລ້ວແຕ່ ຖ້າຄິດວ່າດີແລ້ວ, ຖ້າຄິດວ່າມັນບໍ່ສ້າງໂທດໃຫ້ໃຜ, ເຮັດເລີຍເນາະ, ລົງມືເຮັດມັນ. ເວລາທີ່ຜິດພາດກໍພຽງແຕ່ຂໍໂທດເນາະ ແລ້ວກໍເລີ່ມໃໝ່, ບໍ່ແມ່ນເກັບເອົາມັນມາເປັນຂໍ້ອ້າງ ຫຼືເອົາມັນມາເປັນສິ່ງທີ່ຢ້ຳເຕືອນໃນຄວາມຜິດພາດ ແລ້ວເຮັດໃຫ້ຕົວເອງນັ້ນບໍ່ສາມາດກ້າວໜ້າຂຶ້ນໄປເນາະ. ແລະສຳລັບຄວາມຢ້ານຂໍ້ທີສາມເນາະ ກໍຄືຢ້ານສູນເສຍສິ່ງທີ່ຮັກໄປ. ສຳລັບຂໍ້ນີ້ນີ້ ບາງຄົນອາດຈະຄິດວ່າ ກະບໍ່ໄດ້ຢ້ານນະເນາະ, ກະບໍ່ຄ່ອຍໄດ້ຄິດວ່າຈະຢ້ານສູນເສຍອີ່ຫຍັງ. ສຳລັບໂຕນີ້ເນາະ ບາງຄົນອາດຈະຄິດ ເມື່ອເຮົາຄິດທຳມະດາ ຫຼືຄິດພຽງຜິວເຜີນນີ້ ມັນຈະເບິ່ງຄືວ່າເຮົາບໍ່ຢ້ານ. ຍົກຕົວຢ່າງເນາະ ງ່າຍໆ ສົມມຸດວ່າເຮົານີ້ນະ ມັກລະຢູ່ບ່ອນໃດບ່ອນໜຶ່ງ ອາດຈະເປັນບ້ານເກີດຂອງຕົວເອງເນາະ ຫຼືອາດຈະເປັນບ່ອນໃດບ່ອນໜຶ່ງທີ່ເຮົາຢູ່ໃນປັດຈຸບັນນີ້ ເຮົາຮູ້ສຶກວ່າເຮົາແຮັບປີກັບມັນແລ້ວ. ແລ້ວເວລາໜຶ່ງເນາະ ມັນມີຄວາມຈຳເປັນທີ່ເຮົາຕ້ອງໄດ້ຍ້າຍອອກຈາກຈຸດໆນັ້ນ. ສິ່ງທີ່ເຮົາຈະຢ້ານທີ່ສຸດກໍຄືເຮົາຢ້ານທີ່ຈະຫ່າງໄກຈາກຄອບຄົວ, ເຮົາຢ້ານທີ່ຈະຫ່າງໄກຈາກໝູ່ເພື່ອນ, ເຮົາຢ້ານທີ່ຈະວ່າຕ້ອງສູນເສຍໃນສິ່ງທີ່ເປັນຂອງເຮົາຢູ່ໃນປັດຈຸບັນນີ້ ອາດຈະເປັນອີ່ຫຍັງກໍແລ້ວແຕ່. ສິ່ງນີ້ກໍເປັນສິ່ງໜຶ່ງເນາະ ແລະ ບາງຄົນນັ້ນກໍຢ້ານທີ່ຈະສູນເສຍໃນ ບໍ່ວ່າຈະເປັນຄົນຮັກຂອງຕົວເອງເນາະ. ຖ້າສົມມຸດວ່າບາງຄົນອາດຈະມີແຟນ ມີແມ່ນຫຍັງ, ຄວາມຢ້ານເຫຼົ່ານີ້ນີ້ຖືວ່າເປັນສິ່ງທີ່ມັນຈະເກີດຂຶ້ນກັບເຮົາເຊັ່ນດຽວກັນ, ແຕ່ມັນອາດຈະເປັນຄວາມຢ້ານທີ່ຖັດໆມາຈາກຄວາມຢ້ານສອງອັນທີ່ໄດ້ເວົ້າໄປກ່ອນໜ້ານັ້ນ, ແຕ່ມັນກໍຈະເກີດຂຶ້ນເນາະ. ສະນັ້ນຄວາມຢ້ານເຫຼົ່ານີ້ບາງຄັ້ງນະ ມັນສາມາດປິດກັ້ນໂອກາດຂອງຄົນເຮົາໄດ້ເລີຍ. ເຊັ່ນຕົວຢ່າງວ່າບາງຄົນນີ້ ໄດ້ຮັບໂອກາດທີ່ດີທີ່ຈະໄດ້ເຮັດວຽກຢູ່ໃນບ່ອນທີ່ຕົວເອງນັ້ນບໍ່ຄິດວ່າຕົວເອງຈະໄດ້ໄປຢູ່, ແຕ່ຜົນຕອບແທນນັ້ນສູງຫຼາຍ. ແຕ່ກໍຍ້ອນວ່າຄວາມຢ້ານວ່າຕ້ອງຫ່າງໄກຈາກພໍ່ແມ່, ຫ່າງໄກຈາກແຟນຂອງຕົວເອງ ຫຼື ຄົນຮັກຂອງຕົວເອງ, ສິ່ງນີ້ກໍເປັນສິ່ງໜຶ່ງທີ່ເຮັດໃຫ້ເຮົານັ້ນບໍ່ກ້າຕັດສິນໃຈວ່າເຮົາຈະໄປເນາະ. ສະນັ້ນຄວາມຢ້ານຂໍ້ນີ້ຂໍໃຫ້ທຸກຄົນຊ່າງສາໃຫ້ມັນດີເນາະວ່າ ການທີ່ໂອກາດເຂົ້າມາແລ້ວ ແລະ ເຮົາຈະຕ້ອງຕັດສິນໃຈນັ້ນ ເຮົາຄວນຈະຕັດສິນໃຈແບບໃດເນາະ. ສຳລັບວິທີແກ້ກໍຄື ເຮົາຄວນຈະຊ່າງສາດີໆເລີຍເນາະວ່າ ສຳລັບຂ້າພະເຈົ້າແລ້ວ ໃນການແກ້ໄຂຄວາມຢ້ານຂໍ້ນີ້ກໍຄື ຂໍແຕ່ໄດ້ເຮັດກ່ອນ. ເວລາທີ່ມີໂອກາດ ເວລາທີ່ມີແມ່ນຫຍັງມາ ຂໍແຕ່ໄດ້ເຮັດກ່ອນ. ເພາະວ່າເວລາທີ່ເຈົ້າລົງມືເຮັດມັນໄປແລ້ວ ຫຼື ເຈົ້າຮັບມັນໄວ້ແລ້ວ, ຖ້າເຮັດໄປແລ້ວເຮົາບໍ່ມັກ, ເຮົາກໍສາມາດກັບຄືນມາໄດ້, ເຮົາກໍສາມາດທີ່ຈະປະຕິເສດໃນພາຍຫຼັງໄດ້. ເພາະວ່າເມື່ອເຮົາລົງມືເຮັດມັນແລ້ວ ເຮົາຮູ້ວ່າມັນບໍ່ແມ່ນຕົວເຮົາ ຫຼື ມັນບໍ່ແມ່ນສິ່ງທີ່ເຮົາຄິດໄວ້, ເຮົາກໍສາມາດປະຕິເສດມັນໄດ້. ແຕ່ສຳລັບບາງຄົນນີ້ປະຕິເສດຕັ້ງແຕ່ຍັງບໍ່ໄດ້ລອງມັນ ຫຼື ຍັງບໍ່ທັນໄດ້ເປີດຮັບເອົາໂອກາດນັ້ນຊ້ຳ. ນີ້ຖືວ່າເປັນສິ່ງທີ່ຄວາມຢ້ານຂໍ້ນີ້ເຮັດໃຫ້ເຮົານັ້ນຕັດສິນໃຈຜິດໆແບບນັ້ນເນາະ. ສະນັ້ນ ຂໍໃຫ້ທຸກຄົນນັ້ນຈົ່ງພິຈາລະນາດີໆ ຫຼື ຊັ່ງຊາການຕັດສິນໃຈດີໆ ກ່ອນທີ່ຈະປະຕິເສດໂອກາດທີ່ເຂົ້າມາຫາ. ແລະ ຄວາມຢ້ານຂໍ້ທີສີ່ເນາະ ກໍຄືຢ້ານປ່ວຍ. ສຳລັບຄວາມຢ້ານຂໍ້ນີ້ ຂ້າພະເຈົ້າຄິດວ່າມັນອາດຈະເປັນຄວາມຢ້ານທີ່ບໍ່ເຖິງກັບເປັນລະດັບທີ່ສູງ, ເພາະວ່າເຮົາອາດຈະຢ້ານປ່ວຍໃນໄລຍະໃດໜຶ່ງ ຫຼື ຢູ່ໃນຊ່ວງຂອງເວລາໃດໜຶ່ງທີ່ເຮົາອາດຈະເຮັດອີ່ຫຍັງຜິດພາດ ແລ້ວເຮົາຢ້ານສຸຂະພາບຂອງເຮົານີ້ມີບັນຫາ. ສະນັ້ນ ການທີ່ເຮົາຄິດຢູ່ຕະຫຼອດວ່າ ເຮົາເຮັດອີ່ຫຍັງກໍແລ້ວແຕ່ ຂ້ອຍຕ້ອງປ່ວຍແບບນັ້ນແຫຼະ ຂ້ອຍຕ້ອງປ່ວຍແບບນີ້ແຫຼະ. ອັນນີ້ຖືວ່າເປັນຄວາມຢ້ານທີ່ ຄວາມຢ້ານປ່ວຍນີ້ກຳລັງຄອບຄຸມຄວາມຄິດຂອງຄົນເຮົາ. ໃຫ້ເຂົ້າໃຈກົດຂອງທຳມະຊາດຂໍ້ໜຶ່ງເນາະວ່າ ເວລາທີ່ເຮົາຢ້ານແມ່ນຫຍັງຫຼາຍທີ່ສຸດ ສິ່ງນັ້ນແຫຼະມັກຈະເຂົ້າມາຫາເຮົາ. ສະນັ້ນ ສຳລັບຄົນຄົນໜຶ່ງເນາະ ທີ່ອອກກຳລັງກາຍ, ຖ້າອອກກຳລັງກາຍໄປ ເພາະວ່າຢ້ານວ່າຕົວເອງນັ້ນຈະບໍ່ສະບາຍ, ຢ້ານວ່າຕົວເອງນັ້ນຈະເປັນພະຍາດ ຫຼື ອອກກຳລັງກາຍໄປຍ້ອນຢ້ານວ່າສຸຂະພາບຂອງຕົວເອງຈະບໍ່ແຂງແຮງ, ອັນນີ້ແມ່ນອອກກຳລັງກາຍໄປເພາະຄວາມຢ້ານ. ແຕ່ສຳລັບຜູ້ໃດທີ່ອອກກຳລັງກາຍເພາະວ່າຢາກໃຫ້ສຸຂະພາບຂອງຕົວເອງແຂງແຮງ, ຢາກໃຫ້ຕົວເອງນັ້ນປາສະຈາກພະຍາດໂລຄາຕ່າງໆ, ຢາກໃຫ້ຕົວເອງນັ້ນມີພະລະກຳລັງທີ່ດີ. ອັນນີ້ຖືວ່າພຽງແຕ່ຄຳຕອບສອງຢ່າງນີ້ກໍສາມາດບອກໄດ້ແລ້ວວ່າ ຄົນຄົນໜຶ່ງນັ້ນເຮັດໄປຍ້ອນຄວາມຢ້ານ ຫຼື ເຮັດໄປຍ້ອນຄວາມສ້າງສັນ. ສະນັ້ນ ການທີ່ເຮົາຈະຈັດການກັບຄວາມຢ້ານຂໍ້ນີ້ກໍຄື ໃຫ້ເຂົ້າໃຈວ່າເນາະ ໂລກໄພໄຂ້ເຈັບທຸກຢ່າງ ຫຼື ພະຍາດທຸກຢ່າງທີ່ເຂົ້າມາໃນຮ່າງກາຍຂອງຄົນເຮົານັ້ນ ມັນເຂົ້າມາເພື່ອທີ່ຈະປ່ຽນແປງບາງຢ່າງໃນຮ່າງກາຍຂອງຄົນເຮົາ ເພື່ອທີ່ຈະປັບປຸງໃຫ້ມັນດີຂຶ້ນ ຫຼື ໃຫ້ມັນປ່ຽນແປງໄປຕາມຊ່ວງອາຍຸ ຕາມຊ່ວງເວລາ ອີ່ຫຍັງຕ່າງໆ. ສະນັ້ນ ສຳລັບຜູ້ໃດຜູ້ໜຶ່ງເນາະ ທີ່ເຮົາຈະເຈີຢູ່ຕະຫຼອດວ່າເວລາທີ່ໝົດຮ້ອນແລ້ວເຂົ້າໜາວ, ບາງຄົນກໍຈະເປັນໄຂ້ຫວັດ, ບາງຄົນກໍຈະເປັນອີ່ຫຍັງໄປ. ນັ້ນກໍເພາະວ່າຮ່າງກາຍກຳລັງທີ່ຈະບອກວ່າ ຕ້ອງການທີ່ຈະປ່ຽນແປງບາງຢ່າງ ເພື່ອທີ່ຈະປັບຕົວເຂົ້າກັບສະພາບອາກາດ, ປັບຕົວເຂົ້າກັບສິ່ງທີ່ເປັນຢູ່ໃນຕອນນັ້ນ. ສະນັ້ນ ທຸກພະຍາດທີ່ເຂົ້າມານັ້ນ ມັນເຂົ້າມາເພື່ອທີ່ຈະບອກວ່າຮ່າງກາຍຂອງເຈົ້ານັ້ນກຳລັງມີສິ່ງທີ່ຜິດປົກກະຕິ ແລະ ເຈົ້າຕ້ອງໄດ້ລົງມືເຮັດອີ່ຫຍັງບາງຢ່າງກັບຮ່າງກາຍຂອງເຈົ້າ ເພື່ອທີ່ຈະປ່ຽນແປງໃຫ້ມັນດີຂຶ້ນ ຫຼື ແກ້ໄຂມັນ. ອັນນີ້ຖືວ່າເປັນສິ່ງທີ່ຕ້ອງແກ້ໄຂກັບຄວາມຢ້ານຂໍ້ນີ້ເນາະ, ກໍຄືໃຫ້ຄິດເລີຍວ່າຄວາມເຈັບປ່ວຍ ຫຼື ຄວາມເປັນຫຍັງທີ່ເຂົ້າມາໃນຮ່າງກາຍຂອງຄົນເຮົາ ເປັນພຽງສິ່ງທີ່ມັນເຂົ້າມາເພື່ອທີ່ຈະເຮັດໃຫ້ເຮົານັ້ນຮູ້ວ່າມັນຕ້ອງການທີ່ຈະປ່ຽນແປງບາງຢ່າງຢູ່ໃນຮ່າງກາຍຂອງເຮົາໃຫ້ດີຂຶ້ນ ຫຼື ເຮັດໃຫ້ນັ້ນເປັນປົກກະຕິຫຼາຍທີ່ສຸດເນາະ. ແລະ ອີກຂໍ້ໜຶ່ງເນາະ ສຳລັບການທີ່ຈະເຮັດໃຫ້ຄວາມຢ້ານຂອງການເຈັບປ່ວຍນີ້ບັນເທົາລົງ ຫຼື ເຮົາສາມາດຄວບຄຸມມັນໄດ້ນັ້ນກໍຄື ຈົ່ງຂອບໃຈເນາະ ໃນທຸກມື້ນີ້ທີ່ເຈົ້ານັ້ນມີສຸຂະພາບທີ່ແຂງແຮງ ແລະ ຈົ່ງເຫັນຄຸນຄ່າຂອງມັນໃນສິ່ງເລັກໆນ້ອຍໆ ບໍ່ວ່າຈະເປັນອີ່ຫຍັງກໍແລ້ວແຕ່. ສະນັ້ນ ການທີ່ເຮົາເຫັນຄຸນຄ່າສິ່ງເລັກໆນ້ອຍໆຂອງຕົວເອງ, ການທີ່ເຮົາສາມາດແລ່ນໄດ້ຕາມໃຈ, ການທີ່ເຮົາສາມາດໂດດເຕັ້ນໄດ້ຕາມໃຈ ໂດຍທີ່ບໍ່ມີບັນຫາເລື່ອງສຸຂະພາບຫຍັງ, ອັນນີ້ຖືວ່າເປັນຄວາມໂຊກດີ ແລະ ເປັນສິ່ງທີ່ເຮົາຕ້ອງຂອບໃຈກັບຕົວເອງຢູ່ທຸກມື້ວ່າ ຂອບໃຈທີ່ເຮັດໃຫ້ເຮົານັ້ນມີສຸຂະພາບທີ່ດີເນາະ. ສະນັ້ນ ການທີ່ຄົນຄົນໜຶ່ງນັ້ນເຫັນຄຸນຄ່າ ຫຼື ຂອບໃຈ ຫຼືວ່າຊາບຊຶ້ງກັບສິ່ງທີ່ຕົວເອງມີຢູ່, ຄົນຄົນນັ້ນຈະເຈີແຕ່ໂຊກດີຢູ່ຕະຫຼອດເນາະ. ແລະ ຄວາມຢ້ານຂໍ້ທີຫ້າເນາະ ກໍຄືຢ້ານແກ່. ຂ້າພະເຈົ້າເຊື່ອວ່າເນາະ ຢູ່ໃນຄວາມຢ້ານໂຕນີ້ ຫຼາຍໆຄົນກໍອາດຈະຢ້ານເຊັ່ນດຽວກັນເນາະ. ບໍ່ມີຜູ້ໃດເນາະຢາກແກ່, ຜູ້ໃດກໍຢາກທີ່ຈະມີສຸຂະພາບທີ່ແຂງແຮງເນາະ, ມີຫຸ່ນ ຫຼືວ່າມີຜິວພັນທີ່ຜ່ອງໃສຢູ່ຕະຫຼອດເວລາ. ແລະ ຄວາມຢ້ານຂໍ້ນີ້ເນາະ ກໍຖືວ່າເປັນຄວາມຢ້ານທີ່ຢູ່ໃນລະດັບທີ່ຕ່ຳລົງມາອີກເນາະ, ຖືວ່າຍັງບໍ່ທັນເປັນຄວາມຢ້ານທີ່ຮຸນແຮງຫຼາຍ. ຊຶ່ງສຳລັບບາງຄົນທີ່ຢ້ານແກ່ເນາະ, ໃຫ້ເຂົ້າໃຈເລີຍເນາະວ່າ ຄວາມແກ່ຂອງຄົນເຮົານີ້ມັນປຽບເໝືອນການສະສົມປະສົບການ ຫຼື ການສະສົມສະຕິປັນຍາຂອງຄົນເຮົາ. ສະນັ້ນ ຄົນເຮົານະ ເມື່ອຍິ່ງແກ່ ຫຼືວ່າຍິ່ງໄດ້ຮຽນຮູ້ຫຼາຍໆຢ່າງເນາະ, ໝາຍຄວາມວ່າຍິ່ງເຮົາຢູ່ກັບໂລກນີ້ຫຼາຍປານໃດ ເຮົາກໍຍິ່ງຈະໄດ້ຮຽນຮູ້ ແລະ ມີສະຕິປັນຍາທີ່ສູງກວ່າຄົນລຸ້ນໃໝ່. ເຮົາຈະຮູ້ໄດ້ເລີຍວ່າຢູ່ໃນຊ່ວງອາຍຸໃດໜຶ່ງນັ້ນ ເຮົາຈະເປັນແບບໃດ, ຄວາມໃຈຮ້ອນເນາະ, ຄວາມທີ່ຕັດສິນໃຈອີ່ຫຍັງໄປແບບບໍ່ໄດ້ໄຕ່ຕອງ, ແບບບໍ່ທັນຄົ້ນຄິດອີ່ຫຍັງດີໆ. ສະນັ້ນ ການທີ່ເຮົາແກ່ຂຶ້ນ ຫຼືວ່າມີອາຍຸຫຼາຍຂຶ້ນ ໃຫ້ເຂົ້າໃຈວ່ານັ້ນແຫຼະຄືເຮົາຈະເຮັດໃຫ້ເຮົານັ້ນມີປະສົບການຊີວິດ, ມີສະຕິປັນຍາທີ່ສູງກວ່າຄົນທົ່ວໄປ. ສະນັ້ນ ຢ່າໃຫ້ທຸກຄົນນັ້ນຢ້ານເລີຍເນາະ, ເພາະວ່າເຖິງຢ້ານໄປກໍຈະບໍ່ມີຫຍັງຊ່ວຍໃຫ້ດີຂຶ້ນ. ແລະ ຄວາມຢ້ານຂໍ້ທີຫົກເນາະ ກໍຄື ຢ້ານຕາຍ. ຂ້າພະເຈົ້າເຊື່ອວ່າຫຼາຍໆຄົນກະອາດຈະມີຄວາມຢ້ານແບບນີ້ເນາະ ເກີດຂຶ້ນຢູ່ໃນຊ່ວງເວລາໃດໜຶ່ງທີ່ເຮົາຄິດໄດ້ ຫຼືວ່າເຮົາຄິດເຖິງມັນ ເຮົາກະຮູ້ສຶກວ່າເຮົາຢ້ານມັນ. ສຳລັບຄວາມຕາຍແລ້ວເນາະ ຫຼາຍໆຄົນອາດຈະຮູ້ວ່າເກີດມາແລ້ວກະຕ້ອງຕາຍເນາະ ຊຶ່ງມັນເປັນສິ່ງທີ່ເຮົາຫຼີກລ່ຽງບໍ່ໄດ້. ສະນັ້ນ ການທີ່ເຮົາຈະເອົາຄວາມຕາຍນີ້ມາເປັນໂຕປິດກັ້ນ ຫຼື ໂຕທີ່ຈະເຮັດໃຫ້ເຮົານີ້ບໍ່ສາມາດກ້າວໜ້າໃນການເຮັດບາງສິ່ງໄດ້ນັ້ນ ເຮົາຄວນຈະເຂົ້າໃຈມັນໃຫ້ຖ່ອງແທ້ເນາະ ຫຼື ໃຫ້ມັນດີເລີຍວ່າ ຊີວິດຂອງຄົນຄົນໜຶ່ງນີ້ຕ້ອງຕາຍຢູ່ແລ້ວ. ສະນັ້ນ ເຮົາຄວນຈະຕັ້ງຄຳຖາມວ່າ ເມື່ອເຮົາມີເວລາຂອງຊີວິດທີ່ຈຳກັດ ໝາຍຄວາມວ່າເຮົາເກີດຂຶ້ນມາ ແລ້ວເມື່ອຮອດອາຍຸເຮົາກໍຕ້ອງຕາຍ ຊຶ່ງເຮົາກໍບໍ່ຮູ້ອີກວ່າເຮົາຈະຕາຍຊ້າ ຫຼື ຕາຍໄວ. ສະນັ້ນ ຮ່າງກາຍຂອງຄົນເຮົານີ້ປຽບເໝືອນສິ່ງທີ່ເຮົາຢືມຄົນອື່ນມາເນາະ ມາຢູ່ໃນໂລກນີ້ ແລະ ເມື່ອເຮົາຢືມສິ່ງຂອງຈາກຄົນອື່ນນັ້ນ ເຮົາຈະເຮັດແບບໃດເພື່ອເຮົາຈະໃຊ້ປະໂຫຍດຈາກສິ່ງຂອງນັ້ນໃຫ້ເກີດປະໂຫຍດສູງສຸດ ຫຼື ໃຫ້ຫຼາຍທີ່ສຸດ ກ່ອນທີ່ເຮົານີ້ຈະຕ້ອງໄດ້ສົ່ງຄືນໃຫ້ກັບເຂົາເຈົ້າ ກໍຄືຕອນທີ່ເຮົາຕາຍນັ້ນ. ສະນັ້ນ ເຮົາຈົ່ງຄິດ ແລະ ໄຕ່ຕອງກັບຕົວເອງຕະຫຼອດວ່າ ຮ່າງກາຍຂອງຄົນເຮົານີ້ ເຫື່ອແຮງທີ່ເຮົາມີຢູ່ ສະຕິປັນຍາທີ່ເຮົາມີຢູ່ນີ້ ເຮົາໄດ້ສ້າງປະໂຫຍດຫຍັງໃຫ້ກັບສັງຄົມລະບໍ່? ເຮົາໄດ້ເຮັດຫຍັງທີ່ເປັນຄວາມຝັນຂອງເຮົາລະບໍ່ເນາະ ກ່ອນທີ່ເຮົາຈະຕາຍໄປໂດຍທີ່ບໍ່ໄດ້ເຮັດແມ່ນຫຍັງເລີຍ? ສະນັ້ນ ການທີ່ພວກເຮົາຈະຢ້ານມັນ ສະນັ້ນ ຂ້າພະເຈົ້າເຊື່ອວ່າການແກ້ໄຂຄວາມຢ້ານຂໍ້ນີ້ທີ່ດີທີ່ສຸດກໍຄື ຄວນຈະເຂົ້າໃຈມັນເນາະ ແລະ ປະເຊີນໜ້າກັບມັນໃຫ້ເຂົ້າໃຈຢ່າງຖ່ອງແທ້ທີ່ສຸດວ່າ ໃນຄວາມເປັນທຳມະຊາດແລ້ວ ບໍ່ມີຜູ້ໃດໜີພົ້ນຄວາມຕາຍເນາະ. ແລະ ສຳລັບຄວາມຢ້ານຂໍ້ສຸດທ້າຍເນາະ ກໍຄືຄວາມຢ້ານຂໍ້ທີເຈັດ. ຄວາມຢ້ານຂໍ້ນີ້ນີ້ຖືວ່າເປັນຄວາມຢ້ານທີ່ເກີດຂຶ້ນຢູ່ທຸກມື້ ຫຼື ເປັນປະຈຳວັນເລີຍ. ຊຶ່ງຄວາມຢ້ານຂໍ້ນີ້ກໍຄື ເປັນພາສາອັງກິດເຂົາເຈົ້າເອີ້ນວ່າ negative influence ເນາະ ຊຶ່ງເປັນຄວາມຄິດລົບໆຈາກຄົນອ້ອມຂ້າງ. ປະຕິເສດບໍ່ໄດ້ເລີຍເນາະ ການທີ່ເຮົາຢູ່ໃນສັງຄົມ ຫຼື ຢູ່ກັບຄົນອ້ອມຂ້າງ ບໍ່ວ່າຈະເປັນຄອບຄົວ ຍາດຕິພີ່ນ້ອງ ຫຼື ໝູ່ເພື່ອນ ແນ່ນອນວ່າທຸກຄົນນັ້ນມີລະດັບຄວາມຄິດ ມີຄຳຄິດຄຳເຫັນ ຫຼື ມີສິ່ງທີ່ເຂົ້າໃຈນັ້ນແຕກຕ່າງກັນ ແລະ ບາງຄັ້ງນັ້ນ ຄຳເວົ້າຂອງຄົນອື່ນ ຄຳແນະນຳຂອງຄົນອື່ນນັ້ນ ກໍສາມາດທີ່ຈະເຮັດໃຫ້ຊີວິດຂອງຄົນເຮົານີ້ເກີດຄວາມຢ້ານໄດ້ ຫຼືວ່າເຮັດໃຫ້ເຮົານີ້ຢ້ານຈົນບໍ່ສາມາດທີ່ຈະກ້າວອອກຈາກຈຸດທີ່ເປັນຢູ່ ເພື່ອໄປຫາຈຸດທີ່ດີກວ່າໄດ້. ສະນັ້ນ ເມື່ອເຮົາຕ້ອງໄດ້ຢູ່ກັບສິ່ງເຫຼົ່ານີ້ແລ້ວ ເຮົາຄວນຈະເຮັດແບບໃດເພື່ອທີ່ຈະສະກັດກັ້ນຄວາມຢ້ານໂຕນີ້ໄດ້ເນາະ? ສະນັ້ນ ການທີ່ເຮົາຈະສະກັດກັ້ນຄວາມຢ້ານໂຕນີ້ນັ້ນກໍຄື ຫຼື ວິທີທີ່ຈະແກ້ໄຂໃຫ້ມັນດີທີ່ສຸດນັ້ນ ເຮົາຄວນຈະມີຫຼັກການທີ່ເປັນຂອງຕົວເອງເນາະວ່າ ການທີ່ເຮົາຈະເຊື່ອຜູ້ໃດຄົນໜຶ່ງນັ້ນ ມັນຕົງກັບຫຼັກການທີ່ເຮົາຖືຢູ່ບໍ່? ເວລາທີ່ຄົນອື່ນເວົ້າມານີ້ ເຮົາຈຳເປັນຕ້ອງໄດ້ເຊື່ອບໍ່? ມັນຂັດກັບຫຼັກການຂອງເຮົາບໍ່? ແລ້ວມັນດີບໍ່ເນາະ? ສະນັ້ນ ການທີ່ຄົນຄົນໜຶ່ງນີ້ມີຫຼັກການທີ່ຊັດເຈນໃນການໃຊ້ຊີວິດ ໃນການເຮັດອີ່ຫຍັງກໍແລ້ວແຕ່ ທີ່ຊັດເຈນຢູ່ແລ້ວ ຍາກເນາະ ຄົນອື່ນຈະສາມາດມາປ່ຽນແປງເຈົ້າໄດ້ ຫຼື ຈະມາປ່ຽນແນວຄິດຂອງເຈົ້າໄດ້. ສະນັ້ນ ການທີ່ເຮົາຈະແກ້ໄຂໃນຄວາມຢ້ານຂໍ້ນີ້ນັ້ນ ຈົ່ງຊອກຫາຫຼັກການຂອງຕົວເອງເນາະ ເປັນຫຼັກການທີ່ເຮົາຈະຄິດວ່າ ຫຼັກການໂຕນີ້ແຫຼະທີ່ຈະເຮັດໃຫ້ເຮົານັ້ນປະສົບຜົນສຳເລັດ, ຫຼັກການໂຕນີ້ແຫຼະທີ່ຈະເຮັດໃຫ້ເຮົານັ້ນໄປເຖິງເປົ້າໝາຍ. ສະນັ້ນ ຄຳເວົ້າຂອງຄົນອື່ນ ຫຼື ສິ່ງທີ່ເປັນຄວາມຄິດເນາະ ຫຼືວ່າຄຳແນະນຳລົບໆຂອງຄົນອື່ນນັ້ນ ກໍບໍ່ສາມາດທີ່ຈະມາລົບກວນ ຫຼື ມາເຮັດໃຫ້ເຈົ້ານີ້ໄຂວ້ເຂວອອກຈາກເປົ້າໝາຍຂອງເຈົ້າໄດ້ເນາະ. ສະນັ້ນ ຈົ່ງເຂົ້າໃຈວ່າ ການທີ່ຈະໄປຂໍຄຳແນະນຳຈາກຄົນອື່ນນັ້ນ ສິ່ງໜຶ່ງທີ່ເຮົາຕ້ອງຢ້ຳຢູ່ໃນໃຈຕະຫຼອດວ່າ ເມື່ອຄົນອື່ນນັ້ນເຮັດບໍ່ໄດ້ ເຂົາເຈົ້າຈະມັກບອກເຮົາວ່າເຮົານີ້ເຮັດບໍ່ໄດ້ເຊັ່ນດຽວກັນເນາະ. ສະນັ້ນ ການທີ່ຄົນອື່ນເຮັດບໍ່ໄດ້ ບໍ່ໄດ້ໝາຍຄວາມວ່າເຈົ້າເຮັດບໍ່ໄດ້ ເພາະວ່າເຈົ້າຍັງບໍ່ໄດ້ລອງເຮັດມັນ. ສະນັ້ນ ການທີ່ຈະເຊື່ອໃຜ ຫຼື ຟັງໃຜ ຫຼື ກ່ອນທີ່ຈະຮັບເອົາຄຳຄິດຄຳເຫັນຂອງໃຜເຂົ້າມາໃນຫົວຂອງເຮົາ ສະນັ້ນ ຈົ່ງມີຫຼັກການຂອງຕົວເອງເນາະ, ມີຫຼັກການທີ່ຖືກຕ້ອງ, ມີຫຼັກການທີ່ໝັ້ນຄົງ, ນັ້ນຈະເຮັດໃຫ້ເຈົ້ານັ້ນແກ້ໄຂຄວາມຢ້ານຂໍ້ນີ້ໄດ້ຖືກຕ້ອງເນາະ. ແລະ ຄວາມຢ້ານຂໍ້ນີ້ນີ້ ມັນຈະຢູ່ອ້ອມຂ້າງພວກເຮົາຢູ່ຕະຫຼອດເວລາ ແລະ ມັນຈະເຂົ້າມາໃນເວລາທີ່ເຈົ້າເຜີ. ສະນັ້ນ ຈົ່ງທົບທວນຕົວເອງ ຫຼື ຕ້ອງໄດ້ຄວບຄຸມມັນຢູ່ຕະຫຼອດເວລາເນາະ ເພື່ອບໍ່ໃຫ້ຄວາມຢ້ານພວກນີ້ນີ້ເຂົ້າມາເນາະ ກີດກັນຄວາມກ້າວໜ້າຂອງເຈົ້າເອງ. ແລະ ນັ້ນກໍຄືຄວາມຢ້ານທັງໝົດເຈັດຢ່າງເນາະ ທີ່ຂ້າພະເຈົ້າໄດ້ສະຫຼຸບ ແລະ ນຳມາເວົ້າໃຫ້ທຸກຄົນໄດ້ຟັງເນາະ. ຊຶ່ງຂ້າພະເຈົ້າເຊື່ອວ່າຫຼາຍໆຄົນນັ້ນອາດຈະຍັງມີຄວາມຢ້ານເຫຼົ່ານີ້ຢູ່, ຊຶ່ງຂ້າພະເຈົ້າເອງກໍຕ້ອງໄດ້ຄອຍຄວບຄຸມເນາະ ແລະ ຈັດການມັນຢູ່ຕະຫຼອດເວລາ. ເພາະວ່າຄວາມຢ້ານນີ້ມັນປຽບເໝືອນກັບສິ່ງທີ່ ຢູ່ກັບຕົວເຮົາຢູ່ຕະຫຼອດເນາະ. ມັນບໍ່ມີທາງເນາະທີ່ຈະຕັດຂາດຈາກຄວາມຢ້ານເຫຼົ່ານີ້ໄດ້. ເຊິ່ງສິ່ງດຽວທີ່ເຮົາຈະເຮັດໄດ້ກໍຄືຄວບຄຸມມັນ ແລະ ຮູ້ຈັກມັນ. ເມື່ອເຮົາເຮັດອີ່ຫຍັງແລ້ວ ບໍ່ມີຄວາມຢ້ານເຫຼົ່ານີ້ເນາະເຂົ້າມາກີດກັນ ຫຼື ມາຕັດສິນໃນສິ່ງທີ່ເຮົາຈະເຮັດ. ສະນັ້ນ ຂ້າພະເຈົ້າຫວັງວ່າເນາະ ໃນວິດີໂອນີ້ອາດຈະເປັນປະໂຫຍດສຳລັບຜູ້ໃດເນາະ ທີ່ຕ້ອງການທີ່ຈະປ່ຽນແປງຕົວເອງໄປໃນທາງທີ່ກ້າວໜ້າຂຶ້ນ, ເຊິ່ງຫຼາຍໆຄົນນັ້ນອາດຈະຍັງຕິດຂັດເລັກໆນ້ອຍໆເນາະ ຈາກຄວາມຢ້ານທີ່ເລົ່າມາທັງໝົດ. ແລະ ຂ້າພະເຈົ້າເຊື່ອວ່າ ເມື່ອເຮົາຈັດການ ຫຼື ຄວບຄຸມຄວາມຢ້ານນີ້ໄດ້ຮຽບຮ້ອຍແລ້ວ, ສິ່ງຕ່າງໆຈະຕາມມາເອງເນາະ.